ຊ່າງເພິ່ນວ່າ ຄະແນນວ່າລູກຊິງມາກໍເພິ່ນຊິມຸງເລີຍ ທີແລກມື້ ແຕ່ວ່າເພິ່ນກໍຍັງບໍ່ໄດ້ໃສ່ໄມ້ສະຫຼອກເຊລາ ຕອນນີ້ກໍໃສ່ແລ້ວເນາະ ກໍນຽບດີເດ້ພີ່ນ້ອງເນາະ ບໍ່ໃສ່ວ່າພຸ້ນ ຄັກໆໆໆ ງາມໆ ພີ່ນ້ອງເນາະ. ຊິວ່າຈັ່ງໃດເນາະ ຖືວ່າສີໄມ້ລາຍມືຊ່າງນີ້ແບບສຸດຍອດຫຼາຍພີ່ນ້ອງເນາະ ໂອເຄເລີຍເນາະ ບໍ່ໃສ່ວ່າ ດຽວຖ້າເບິ່ງຕອນເພິ່ນມຸງຫຼັງຄາມື້ອື່ນພີ່ນ້ອງວ່າຊິແນວໃດ ຖືວ່າໂຕນີ້ນີ້ກໍກໍ່ແລ້ວຮຽບຮ້ອຍ ຖືວ່າທາງຊ່າງກໍລົງມາແລ້ວເນາະ. ພໍບໍ່ ບັດນີ້ພໍແລ້ວບໍ່? ກັບບໍ່? ກັບ ກັບ. ຄືໄດ້ວ່າຊິເຮັດຮອດ 10 ໂມງກາງຄືນເລີຍ. ເອົ້າ ມັນຫຼາຍຮ້ອຍເດ້ ສະເປັນພັນພຸ້ນກວ່າມື້ນີ້. ຄັນຢູ່ໃນເມືອງນີ້ເຮັດໄດ້ຢູ່. ມີໄຟບໍ່? ນອນກັບທີ່ບໍ່? ເຫຍໝົດລະຕິ. ອັນນີ້ໃນເນາະ ປລັບລົງກິນເນາະ. ສະຫຼຸບຊ່ອງອັນນັ້ນເຈົ້າຫາບໍ່ໄດ້ເລີຍບໍ່ອ້າຍ? ຍັງບໍ່ໄດ້. ໂອ້ ເພາະວ່າມັນກໍຍາກເຕີບຫັ້ນແຫຼະ ມັນຊິເວົ້າໄດ້ກໍ ດຽວຟັງເບິ່ງ. ແຕ່ກໍເປີເຊັນຊິໄດ້ ກະວ່າຈັກເປີເຊັນຊິໄດ້ຄືນ? ບໍ່ຈັກນະ ອ້າຍກໍບໍ່ເຄີຍເປັນຈັກເທື່ອເດ້. ເຮົາບໍ່ເຄີຍມີປະສົບການດ້ານນີ້. ຖ້າວ່າຈະຖາມເຖິງເບົາລີນີ້ ທີ່ຜ່ານມານີ້ ມັນໜ້ອຍແຮງນະ ເປີເຊັນ ຊິໄດ້ຄືນເນາະ. ແມ່ນ ຄືຕີນົມ ເປັນແບບດຽວກັນເລີຍ. ໂອ້ຍເນາະ ເມື່ອຍບໍ່? ເມື່ອຍຫຼາຍພີ່ນ້ອງເອີຍ. ແຕ່ກໍພໍມາຮອດນີ້ກໍຫາຍເມື່ອຍແລ້ວພີ່ນ້ອງເນາະ. ເມື່ອຍ ໜ້າທີ່ເຮົາກໍຜ່ານໄປອີກຂັ້ນຕອນໜຶ່ງ. ໂດຍ ຖືວ່າລຸລ່ວງເນາະ ລຸລ່ວງ ຮອດຈຸດໝາຍປາຍທາງຢ່າງປອດໄພ ພວກເຮົາກໍດີໃຈແລ້ວພີ່ນ້ອງເອີຍ. ມື້ວານນີ້ອອກມາແຕ່ຈັກໂມງຊະ? ວານນີ້ແຕ່ບ້ານບໍ່? ແມ່ນ. ບ້ານກໍປະມານ 9 ໂມງເນາະ. 9 ໂມງ 10 ໂມງ. ມາ ນ້ອງເອີຍເນາະ. ໂດຍ ສະບາຍດີອ້າຍ. ເປີດພາບມາອີກ ບັນຍາກາດຊ່ວງແລງໆ ນ້ອງເອີຍ. ຕອນນີ້ເນາະ ທາງບ້ານເຮືອນຂອງສາວພອນເນາະ ກໍຖືວ່າເພິ່ນກຳລັງໃສ່ໄມ້ເຊື້ອລາເດີ ພີ່ນ້ອງເດີເນາະ. ເດ້ ສີແດງອ່ອງຕ່ອງ ພີ່ນ້ອງເອີຍ. ຖືວ່າເປັນຈັ່ງໃດພີ່ນ້ອງເນາະ ງາມຢູ່ບໍ່? ກະເບິ່ງໄປຕາມຂັ້ນຕອນພີ່ນ້ອງເນາະ ມາໃສ່ອັບເດດໃຫ້ FC ເບິ່ງພີ່ນ້ອງເນາະ ເລື້ອຍໆ ພີ່ນ້ອງເອີຍ. ຄືວ່າແຫຼະ ຕອນເຊົ້າ ຕອນທ່ຽງ ຕອນແລງພີ່ນ້ອງເນາະ. ຖືວ່າເລີ່ມເປັນຮູບເປັນຮ່າງຂຶ້ນມາຫຼາຍແລ້ວພີ່ນ້ອງເນາະ. ໃສ່ໄມ້ເຊື້ອລາ ມື້ອື່ນເຊົ້າໜ້າຈະແລ້ວ ຕອນແລງໜ້າຈະໄດ້ມຸງພີ່ນ້ອງເນາະ. ເພາະວ່າຊ່າງເພິ່ນວ່າ ຊ່າງເພິ່ນວ່າ ຄະແນນວ່າລູກຊິງມາກໍເພິ່ນຊິມຸງເລີຍ ທີແລກມື້ ແຕ່ວ່າເພິ່ນກໍຍັງບໍ່ໄດ້ໃສ່ໄມ້ສະຫຼອກເຊລາ ຕອນນີ້ກໍໃສ່ແລ້ວເນາະ. ກໍນຽບດີເດ້ພີ່ນ້ອງເນາະ ບໍ່ໃສ່ວ່າພຸ້ນ ຄັກໆໆໆ ງາມໆ ພີ່ນ້ອງເນາະ. ຊິວ່າຈັ່ງໃດເນາະ ຖືວ່າສີໄມ້ລາຍມືຊ່າງນີ້ແບບສຸດຍອດຫຼາຍພີ່ນ້ອງເນາະ ໂອເຄເລີຍເນາະ ບໍ່ໃສ່ວ່າ. ດຽວຖ້າເບິ່ງຕອນເພິ່ນມຸງຫຼັງຄາມື້ອື່ນພີ່ນ້ອງວ່າຊິແນວໃດ. ຖືວ່າໂຕນີ້ນີ້ກໍກໍ່ແລ້ວຮຽບຮ້ອຍເບິດແລ້ວພີ່ນ້ອງເນາະ. ກໍ່ຂ້າງໜຶ່ງນີ້ຄຸງແລ້ວນີ້ ຍັງເຫຼືອໂຕນີ້ ເພິ່ນກຳລັງເທຄານ ມື້ອື່ນກໍຄືຊິສຳເລັດພີ່ນ້ອງເນາະ ໃນການກໍ່ເນາະ ບໍ່ໃສ່ຄິດວ່າເນາະ. ຖືວ່າໃກ້ຄວາມຝັນທາງສາວພອນກໍໃກ້ຊິເປັນຈິງແລ້ວພີ່ນ້ອງເອີຍ. ເອົາ ກ່ອນອື່ນເບິດ ທາງນ້ອງບັດໄຊກໍຕ້ອງຂໍກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ວ່າຢູ່ພາຍໃນ ແລະ ກໍຢູ່ທາງຕ່າງປະເທດ. ມືດແລ້ວພີ່ນ້ອງເອີຍ ມູດຫູມູດຕາແລ້ວ. ສະບາຍດີກັນອີກເທື່ອໜຶ່ງພີ່ນ້ອງເອີຍ. ມົວໆ ແດ່ພີ່ນ້ອງເນາະ ພວກກ້ອງໜ້າມັນ 7 ໂມງປາຍແລ້ວພີ່ນ້ອງເອີຍ ແຕ່ວ່າມັນບໍ່ອັນນັ້ນຊື່ໆ ມັນຍາມຮ້ອນພີ່ນ້ອງເນາະ. ເອົາ ດຽວຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ທາງແມ່ນ້ອງບັດໄຊກໍສົ່ງຖາມເພິ່ນຢູ່ມື້ຄືນນີ້ກໍພີ່ນ້ອງເອີຍ ເພິ່ນວ່າເດືອນໜ້າພີ່ນ້ອງເນາະ ທາງແມ່ກໍເດືອນໜ້າເພິ່ນຊິໄດ້ປາດຄືກັນພີ່ນ້ອງເອີຍ. ຈັ່ງວ່າຄິດໜັກຢູ່ພີ່ນ້ອງເນາະ ຫາເງິນ ຫາເງິນຍາກພີ່ນ້ອງເນາະ. ກະແມ່ເພິ່ນຈັກຊິວ່າແນວໃດພີ່ນ້ອງເນາະ ມາເປັນໃສ່ ມັນກໍບໍ່ມີໃຜຢາກໃຫ້ເປັນນະພີ່ນ້ອງເອີຍ. ແຕ່ກະອັນມັນເປັນແລ້ວມັນກໍຕ້ອງໄດ້ປົວພີ່ນ້ອງເນາະ ເພາະວ່າແມ່ເດ້. ນ້ອງບັດໄຊກໍຊິໄດ້ດີທີ່ສຸດພີ່ນ້ອງເນາະ ກໍຊິພະຍາຍາມຫາເງິນໃຫ້ໄດ້ຫຼາຍໆ ພີ່ນ້ອງເນາະ ເທົ່າທີ່ເຮົາຊິເຮັດໄດ້ຫັ້ນແຫຼະພີ່ນ້ອງເອີຍ. ທຸກມື້ນີ້ກໍເພື່ອຄອບຄົວເນາະ ຢາກໃຫ້ຄອບຄົວໃຫ້ມີຊີວິດດີຂຶ້ນກວ່ານີ້ຫັ້ນນະ ພີ່ນ້ອງເອີຍ. ຈາກບ້ານຈາກເມືອງມາໄກ ກະຖາມວ່າຄິດຮອດພໍ່ຄິດຮອດແມ່ບໍ່ ກະຄິດຮອດຫັ້ນແຫຼະ ພີ່ນ້ອງເນາະ. ຄິດຮອດພໍ່ຄິດຮອດແມ່ນ້ອງເຕົ້າ ແລ້ວກະທາງສາວເບວກະຄິດຮອດ FC ບາງຄົນກະວ່າບໍ່ຄິດຮອດຜູ້ແສກຜູ້ສາວບໍ່ ກະຄິດຮອດ ພີ່ນ້ອງເນາະ. ແຕ່ວ່າມັນເຮັດແນວໃດ ເຮົາຄັນບໍ່ມາມັນກະບໍ່ເຫັນ ແຕ່ວ່າອີກຢ່າງເຮົາກະຕ້ອງມາຫາອີ່ຫຍັງໃໝ່ໆ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ເວົ້າຫຼາຍມັນທາງເຮືອນຊານເຮົາຕໍ່ບັດນີ້ເນາະ. ໃສ ກັບແລ້ວບໍ່ບັດນີ້? ຊິກັບລະ? ແລ້ວລະບໍ່? ແລ້ວລະ. ພໍສ່ຳນີ້ກ່ອນ. ແມ່ນລະ ພໍສ່ຳນີ້ກ່ອນ ມື້ອື່ນໄປຕໍ່. ມື້ອື່ນນີ້ໃສ່ໄມ້ເຊລາໃຫ້ແລ້ວນະ ມື້ອື່ນເນາະ. ເຊລາແລ້ວ ໃຫ້ໄດ້ມຸງຕິ. ບາງທີຄັນລົດຊິງມາກະໄດ້ມຸງ ຄັນບໍ່ມາກະເທພື້ນນີ້ແຫຼະ. ກະຄືຊິຮອດຢູ່ ໄດ້ຍິນເພິ່ນເວົ້າວ່າຕອນທ່ຽງ ຕອນເຊົ້າໜ້າຈະມາຮອດນະ. ຄັນມາໄວແຮງດີ. ໂດຍ. ເພາະວ່າກະຊິມຸງໃຫ້ມັນແລ້ວໄວເດ້. ສະດວກ. ກໍ່ນີ້ຍັງເຫຼືອສອງຂ້າງນີ້ແຫຼະເນາະ. ແມ່ນ. ຕົວນີ້ແລ້ວຄືຈົບສຳລັບການກໍ່ເນາະ. ຈົບ. ບລັອກນີ້ກະເຫຼືອຫຼາຍຢູ່ ພີ່ນ້ອງເອີຍ ບລັອກນີ້ເຫຼືອຫຼາຍແຮງ. ກອງນະກະບໍ່ເບິດຊ້ຳ ບໍ່ຈັກບໍ່ ໂຕ 100. ໂຕນັ້ນບໍ່ໝົດ ເພາະວ່າເຮົາບໍ່ໄດ້ໃສ່ ໃສ່ແຕ່ໜ້ອຍດຽວນີ້ ມັນບາງໂພດ. ເຮົາໃສ່ບໍ່ໄດ້ ໃສ່ແຕ່ໂຕໜາ ເຮົາໃສ່ໂຕບາງນະ ມັນບໍ່ເຂົ້າກັນນະ. ເອົາບລັອກໂຕໃໝ່ຫາ ບໍ່ໄດ້ຄືກັນບໍ່? ໂຕໃໝ່ນະມັນໃຫຍ່ 8 ເຊັນ. ໂອ້ 6 ເຊັນບໍ່? ໂຕເກົ່າຫານ້ອຍກວ່າ ໂຕໃໝ່ຫາໃຫຍ່. ແມ່ນ. ຄືກອງໂຕນີ້ນະນ້ອຍ ມັນບາງ ແຕ່ວ່າໂຕກອງໂຕໃໝ່ນີ້ມັນໃຫຍ່ 8 ເຊັນນະ. ແລ້ວມັນຢ້ານມັນບໍ່ເຂົ້າກັນກັບການກໍ່ເນາະ. ໂດຍ. ເວລາໂບກແລ້ວມັນກະຊິຍາກຢູ່ເນາະ. ແມ່ນ. ມັນບໍ່ເຂົ້າກັນນີ້ ມັນຄືວ່າເປັນລຶບ. ໂອເຄ ໂອເຄ. ບໍ່ເຂົ້າ. ໂອເຄ ຕົວໄມ້ສະຫຼານີ້ເພິ່ນສັ່ງມາຫົກຕັບບໍ່? ແມ່ນບໍ່? ຫ້າຫົກຕັບເນາະ. ຫ້າເຄິ່ງຕິ? ຫົກແລ້ວຫວາ ມັນບໍ່ມີດອກຫ້າເຄິ່ງ ມັນສັ່ງມາກໍຕ້ອງຫົກແຫຼະ. ແຕ່ວ່າເພິ່ນເອົາໄປໃຊ້ນຳແດ່ເດ້. ແມ່ນແລ້ວ. ເພິ່ນມຸງ ເພິ່ນເອົາໄປໃຊ້ແຫຼະພີ່ນ້ອງເນາະ. ຖືວ່າ ສຸດຍອດຄັບ. ໂອເຄ ໂອເຄ ວ່າເພິ່ນກໍ່ເພິ່ນຫຍັງພີ່ນ້ອງເນາະ. ຢ້ານເດ້ ຢ້ານໂດນຖືກຫົວເດ້. ປຶບ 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 ຊຸບ ຊຸບ ເພື່ອເພິ່ນໃສ່ທາງໜ້າແລ້ວ ເດີນ ເພິ່ນໃສ່ທາງໜ້າ. ມັນເໝືອນມີຟັນມື. ຄ່ຳກໍບໍ່ໄດ້ເຊົາພີ່ນ້ອງເນາະ. 7 ໂມງ 8 ນາທີພີ່ນ້ອງເອີຍ. ເອົາ ເອົາ ລຸຍ ລຸຍ ລຸຍ. ຮະ? ສາຍໄຟບໍ່? ຫາອະໄລວະ? ຖົມແລ້ວບໍ່ຈັກ ຂີ້ດິນຖົມແລ້ວ. ຂີ້ດິນຖົມ ຂຸດ ຂຸດບໍ່? ພໍເລີຍໄປສັບຂາດິ. ມັນຖົມ ລະວັງ ລະວັງ. ອ້າວ ພີ່ນ້ອງເອີຍ ແຜ່ນສຸດທ້າຍໄປຈັກນີ້ເນາະ. ມືດແຮງແລ້ວພີ່ນ້ອງເອີຍ. ຊື່ຊິ ຕັດນ້ຳມື. ປັດອອກຊ່ອງໄປນອນ ໄປໃສລະບາດນີ້. ບໍ່ໄດ້ຊ້ຳບໍ່? ບໍ່ຕຽງ ຕັດນີ້ ອັນເດີນີ້ເດີ ອັນໄມ້ຂາຂອງເຈົ້າເດີ. ໂອ້ ໂດຍ ໂດຍ ໂດຍ. ກືອບລົດ ເກືອບລົດແກໃສ່ຢຽບກິນ. ຢູ່ບໍ່ ມືໄດ້ ຕົ້ມຍຳຫຍ້າປັດມາ ຈັກເຕີ. ຖືວ່າດິນກໍເພິ່ນຂົນມາໄວ້ກອງໜຶ່ງແຫຼະພີ່ນ້ອງເອີຍ. ຂົນເຂົ້າຕຽມເທພື້ນນຳແຫຼະພີ່ນ້ອງເນາະ. ຊ່າງກໍລຸຍຈົນມືດຈົນຄ່ຳຢູ່ພີ່ນ້ອງເອີຍ. ຍອມຮັບເພິ່ນຢູ່. ດອກສຽບກໍຈັກຢູ່ໃສ ໄຟກໍຈັກຢູ່ໃສເນາະ ດອກໄຟສຽບນີ້. ຄ່ຳມືດປູດຕາແລ້ວພີ່ນ້ອງ. ໄປ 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 ດຽວເບິ່ງ. ຖືວ່າທາງນີ້ກະໄດ້ຫຼາຍເຕີບລະພີ່ນ້ອງເນາະ. ໂທ້ ເດ້ ດ້ານຫຼັງກໍ່ແລ້ວຮຽບຮ້ອຍເນາະ. ໂອເຄ ອຶບ ຄັກໆໆໆ ມື້ອື່ນ ຖືວ່າຄວາມຄືບໜ້າມື້ນີ້ນີ້ກໍໄດ້ຫຼາຍເຕີບຢູ່ພີ່ນ້ອງເນາະ. ຄະແນນວ່າແບບໄຟຟ້າມາປົກກະຕິເລີຍນີ້ກໍຄືຊິ ຍັງຊິໄວ. ມື້ອື່ນນີ້ຊິສ້າງນຳໄຟຟ້າອີກ ມັນຊິບໍ່ມີອັນຕັດໃບເຊລາພີ່ນ້ອງເນາະ. ໂອ້ຍ ຍາກຢູ່ພີ່ນ້ອງເອີຍເນາະ. ເອົາ ເຮັດໄປສູ້ໄປ. ເຈົ້າພອນກັບເພິ່ນກັບແລ້ວພີ່ນ້ອງ. ຖ່າຍນຳເບີມາໃຫ້ເຮົາ ຖ່າຍສົ່ງມາໃຫ້ເຮົານີ້ ເຮົາຈຳບໍ່ໄດ້. ພາບມັນອາດຈະຄືນ້ອຍເດ້ພີ່ນ້ອງ ແຕ່ວ່າ ໄປພີ່ນ້ອງເອີຍ. ໂທ້ ຖືວ່າທາງຊ່າງກໍລົງມາແລ້ວເນາະ. ພໍບໍ່ ບັດນີ້ພໍແລ້ວບໍ່? ກັບບໍ່? ກັບ ກັບ. ຄືໄດ້ວ່າຊິເຮັດຮອດ 10 ໂມງກາງຄືນເລີຍ. ເອົ້າ ມັນຫຼາຍຮ້ອຍເດ້ ສະເປັນພັນພຸ້ນກວ່າມື້ນີ້. ຄັນຢູ່ໃນເມືອງນີ້ເຮັດໄດ້ຢູ່. ມີໄຟບໍ່? ນອນກັບທີ່ບໍ່? ເຫຍໝົດລະຕິ. ອັນນີ້ໃນເນາະ ປລັບລົງພິມເນາະ ມື້ອື່ນລຸຍໃໝ່ເນາະ. ເອົາແລ້ວ ມື້ອື່ນມັນຊິຕັດມັນໄມ້ເຊລາໄດ້ຢູ່ບໍ່? ໄຟກໍບໍ່ມີ ມີວິທີບໍ່? ບໍ່ໄດ້ກໍຕອນແລງ. ໃສ່ຕອນແລງເອົາ. ໃສ່ມຸງ. ມຸງແລ້ວກໍໃຫ້ເພິ່ນຕົ້ມດິນແລ້ວຈະເທພື້ນເລີຍ. ໂດຍ ເພາະວ່າຄັນມຸງກ່ອນມັນຊິບໍ່ໃສ່ຍາກບໍ່ ໄມ້ເຊລາ? ກໍບໍ່ຍາກ ບໍ່ຍາກ. ເພິ່ນຕ້ອງມີວິທີດອກຊ່າງເນາະ ຂຶ້ນຊື່ວ່າຊ່າງ. ແຕ່ວ່າສ່ວນຫຼາຍເພິ່ນນະມີແຕ່ໃສ່ໄມ້ເຊລາກ່ອນຈັ່ງມຸງ. ຂັ້ນຕາມຂັ້ນຕອນມັນເນາະ. ປົກກະຕິກໍແນວນັ້ນ ແຕ່ອັນນີ້ມັນກໍສຸກເສີນເດ້ ເຮັດຕາມມັນສຸກເສີນແລ້ວ. ໂດຍ ໄປ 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 ພາກັນກັບ ເດິກເລີຍ ອັນ ເຈົ້າໃຫ້ລູກເມຍຄິດຮອດອີກເດ້. ໂອ້ ຄິດຮອດຈະໄດ້ອົດເອົາລະ ຄິດຮອດອົດເອົາແລ້ວບໍ່? ໃຊ້ໃຜເວົ້າມື້ວານນີ້ ລູກເມຍອີຫຍັງກໍໃຈຊິຂາດບໍ່? ເມຍຖ້າຢູ່ບໍ່? ໂອ້ຍ ຄຣີມນີ້ແມ່ນເຈັດເວກຕົວະ ຄຣີມນີ້ບໍ່? ແມ່ນ. ກໍໄດ້ວ່າຄຣີມທາໜ້າ ຊິຂໍຄຣີມທາໜ້າກໍເບິດ ມີເງິນຊື້ເລີຍ. ເບິດເຊີບໍ່? ເພາະມື້ອື່ນນີ້ໃຫ້ສາວພອນເກັບຂີ້ເຫຍື້ອແລ້ວມື້ອື່ນນີ້. ບໍ່ໄດ້ແລ້ວແບບນີ້ ເບິ່ງພີ່ນ້ອງ ຮົກແຮງອີ່ຫຼີເນາະ. ຕອນເຊົ້າໆລະ ນ້ອງໂທໃຫ້ສາວພອນໄປອະນາໄມໃຫ້ມັນ ຄວາມສະອາດໃຫ້ແດ່. ລາວກໍຍາກຢູ່ ເວົ້າໄປຊື່ນີ້ແຫຼະ ເກັບຊ່ອຍກັນນີ້ແຫຼະພີ່ນ້ອງເນາະ ພີ່ນ້ອງປັດໄຊ ມື້ອື່ນກ່ອນຊິ ຂະໜາດນັ້ນ ດຽວເກັບຊ່ອຍກັນ ໄປ ໄປ ມື້ໃດກໍງຸ້ມເມືອເນາະ ງຸ້ມເທົ້າເມືອພີ່ນ້ອງເອີຍ. ກັບ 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 ກັບຄືກັນພີ່ນ້ອງເອີຍ ທາງນີ້ກໍໄດ້ ຮະ ເອົາເດີ ເຄື່ອງຂອງເດີ. ໂອເຄ ພີ່ນ້ອງເອີຍ ຖືວ່າໄດ້ສ່ຳນີ້ແຫຼະມື້ນີ້ ມື້ອື່ນລຸຍກັນໃໝ່ ສູ້ໃໝ່ມື້ອື່ນ. ເອົາ ມັນໜີບກົ້ນໄດ໋. ແນວນີ້ເລີຍບໍ່? ໂອ້ ຄັກໆໆ ໄປ ກັບ ຮະ ພາບປົກບໍ່? ເອີ ທຳມະດາຊິມັງເອົາປົກແລ້ວ ງານເຂົ້າ. ແມ່ນແຫຼະ. ປູນເຮົາໄດ້ປົກແລ້ວວະ? ກໍ ຢູ່ນຳກັນນີ້ແຫຼະ. ເອີ ລວມກັນ ຈັກຂອງເພິ່ນເທົ່າໃດ? ຂອງອັນນ່າ ຂອງເພິ່ນບໍ່ຮູ້ ແຕ່ວ່າຂອງເຮົານັ້ນສັ່ງມາໃໝ່ນະ 25 ສອບ. ເອີ ກໍນັບເອົາ. ປູນແດງອະ 15 ເນາະ. ແມ່ນ. ແລ້ວກໍປູນຂຽວ 10. ໂດຍ. ເປັນ 20 20 ແຕ່ເອົາມາຄົບແລ້ວບໍ່? ໄດ້ຊື້ຫັ້ນນຳ. ໂອ້ ກໍນັບເອົາ. ສະບາຍດີເດີ. ໂອ້ ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ຄ່ຳມືດຕິດຕາມື້ໃດກໍເນາະ. ປົກມີຢູ່ບໍ່? ໂດຍ. ສາວພອນກໍຈັກໄປໃສເລີຍ? ໄປເມືອເຮັດກິນຫວາ? ໂອ້ ເຮັດກິນ ທີມງານ. ເອົາ ພີ່ນ້ອງເອີຍ ສະຫຼຸບຊ່ອງອັນນັ້ນເຈົ້າຫາບໍ່ໄດ້ເລີຍບໍ່ອ້າຍ? ຍັງບໍ່ໄດ້. ໂອ້ ເພາະວ່າມັນກໍຍາກເຕີບຫັ້ນແຫຼະ ມັນຊິເວົ້າໄດ້ກໍ ດຽວຟັງເບິ່ງ. ກະເປີເຊັນຊິໄດ້ ກະວ່າຈັກເປີເຊັນຊິໄດ້ຄືນ? ບໍ່ຈັກນະ ອ້າຍກໍບໍ່ເຄີຍເປັນຈັກເທື່ອເດ້. ເຮົາບໍ່ເຄີຍມີປະສົບການດ້ານນີ້. ຖ້າວ່າຈະຖາມເຖິງບ່າວລີນີ້ ທີ່ຜ່ານມານີ້ ມັນໜ້ອຍແຮງນະ ເປີເຊັນ ຊິໄດ້ຄືນເນາະ. ແມ່ນ ຄືຂອງມັນເປັນແບບດຽວກັນເລີຍກັບຂອງບ່າວລີນະ. ໂດຍ. ເປັນແບບດຽວກັນ. ບ່າວຕຽງກໍບໍ່ເຂົ້າໃຈວ່າ ທີ່ຈິງມັນຕ້ອງເຕືອນນະ. ແຕ່ອັນນີ້ມັນບໍ່ເຕືອນເລີຍ. ເປັນບາດດຽວເລີຍບໍ່? ແມ່ນ ເປັນ ໂອ້ ວ່າມັນຄືເປັນຈັ່ງຊັ້ນ. ຊິເຮັດບໍ່ຈັກແນວ ພີ່ນ້ອງເອີຍ ຟັງເບິ່ງ. ມີແຕ່ຕັ້ງຊ່ອງໃໝ່ແລ້ວກໍ ໂດຍ ຝາກຕິດຕາມນີ້ເດີພີ່ນ້ອງເດີ. ຊື່ແນວໃດຊ່ອງໃໝ່? ຕຽງທອງບ້ານນາ ໂອ້ ຕຽງທອງບ້ານນາ V2 ເດ້. ລົງແລ້ວບໍ່? ຍັງບໍ່ລົງຈັກຄລິບເລີຍ? ຍັງບໍ່ໄດ້ຖາມນ້ອງເມກ ແຕ່ໃຫ້ນ້ອງເມກຕັ້ງໃຫ້. ພີ່ນ້ອງເອີຍ ເພາະວ່າບ່າວຕຽງມັນຕ້ອງໄດ້ຊື້ໂທລະສັບເຄື່ອງໃໝ່ ແລ້ວກໍຕ້ອງເອົາຊິມໃໝ່ ຕ້ອງຫຍັງໃໝ່ເບິດເລີຍນະ. ໃໝ່ທຸກຢ່າງເນາະ. ໃໝ່ທຸກຢ່າງ. ແຕ່ເຮົາບໍ່ສາມາດດຳເນີນການຢູ່ພີ້ໄດ້ ກໍໄດ້ໃຫ້ນ້ອງເມກຈັດການໃຫ້. ໂດຍ. ເອົາ ຈັ່ງໃດກໍສູ້ໆໄດ້ເດີ. ຂອບໃຈຫຼາຍໆເດີ. ສູ້ໆ ຂໍໃຫ້ຜ່ານພົ້ນໄປໄວໆເນາະ. ຂໍໃຫ້ໄດ້ກັບຄືນຫັ້ນແຫຼະ ຄັນວ່າມັນນະເນາະ. ແມ່ນ ໄດ້ກັບຄືນຫັ້ນແຫຼະ ຊ່ອງຫຼັກເຮົາ. ໂດຍ. ມັນ 3-4 ແສນຜູ້ຕິດຕາມເນາະ. 3 ແສນປາຍ. ນັ້ນແຫຼະ ເພື່ອຊິເຮັດຮອດຂັ້ນນັ້ນນະ ບໍ່ງ່າຍພີ່ນ້ອງເອີຍ. ແມ່ນ ຂະໜາດເຮົາເຮັດມາ 2-3 ປີແລ້ວ ກໍຍັງຫາກະ 40,000 ຍັງບໍ່ໄດ້ຮອດອັນປາຍຂອງເຈົ້າຊ້ຳ. ບໍ່ງ່າຍເດ້ພີ່ນ້ອງ. ໂດຍ ໃຊ້ຄຳວ່າບໍ່ງ່າຍ ເພື່ອຊິໄດ້ຮອດພີ້ ປ້າ ໃຊ້ເວລາ ແລ້ວກໍໃຊ້ທຸກຢ່າງແຫຼະເນາະ. ທຸກຢ່າງ ທັງແຮງກາຍ ແຮງໃຈ ທຸກ ແຕ່ກໍມັນກໍຢູ່ບົນພື້ນຖານບໍ່ແນ່ນອນ ຄືຮູ້ແຫຼະ. ໂດຍ. ຢູທູບ ບັດເພິ່ນຊິເປັນກໍເປັນເນາະ. ເປັນບາດດຽວເລີຍພີ່ນ້ອງເອີຍ. ແຕ່ກໍທຸກຄົນທີ່ເຮັດຢູທູບກໍໜ້າຈະເຈີແຫຼະພີ່ນ້ອງເອີຍ ບໍ່ຊ້າກໍໄວ. ໂດຍ. ແຕ່ວ່າທາງອ້າຍຕຽງເພິ່ນນີ້ກໍເຈີແລ້ວ ເຈີແລ້ວ. ແຕ່ກໍຢ່າມັນເນາະ. ໂດຍ ບໍ່ໄດ້ ມັນເປັນ ຍັງເຫຼືອ ຍັງດີແຕ່ເຫຼືອຊ່ອງໜຶ່ງ. ກໍວ່າກັນ ຈັກຊິແນວໃດລະ ເຫຼືອຊ່ອງໜຶ່ງ. ໂດຍ ໂດຍ. ເປັນກຳລັງໃຈໃຫ້ຄືເກົ່າເດີ ພີ່ນ້ອງເດີ. ໂດຍ. ຊ່ອງຫຼັກນີ້ແຫຼະ ບ່າວຕຽງທອງ Channel ນີ້ແຫຼະ. ໂດຍ ຍັງເຫຼືອຊ່ອງດຽວພີ່ນ້ອງເອີຍ ທີ່ວ່າເພິ່ນລົງຄລິບໃນຕອນນີ້ເນາະ. ແມ່ນ ຍັງລົງຄລິບເຄື່ອນໄຫວໄດ້ນະ. ແຕ່ຊ່ອງນັ້ນເຮັດຫຍັງບໍ່ໄດ້ແລ້ວ. ເພາະວ່າຊ່ອງເນາະ ຊ່ອງອັນທີ່ວ່າມັນໄປຫາລົງໄດ້ຢູ່ເນາະ ແຕ່ວ່າບໍ່ໄດ້ເງິນ. ໂດຍ. ໂອເຄ ໂອເຄ ຊະ ໄປ ໄປ ອັນນັ້ນມັນຄ່ຳແລ້ວພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ດຽວມາຖາມທາງອ້າຍໆເພິ່ນກ່ອນ ເດີນທາງມາມື້ນີ້ເປັນຈັ່ງໃດພີ່ນ້ອງເນາະ ຄວາມຮູ້ສຶກ. ສະບາຍດີໄດ້ເດີ. ສະບາຍດີ. ສີ່ໜຸ່ມພີ່ນ້ອງເອີຍ. ເມື່ອຍ ເມື່ອຍ ເນາະ. ເມື່ອຍບໍ່? ເມື່ອຍຫຼາຍພີ່ນ້ອງເອີຍ ແຕ່ກະພໍມາຮອດນີ້ກະຫາຍເມື່ອຍລະພີ່ນ້ອງເນາະ. ເມື່ອຍ ໜ້າທີ່ເຮົາກະຜ່ານໄປອີກຂັ້ນຕອນໜຶ່ງ. ໂດຍ. ຖືວ່າລຸລ່ວງເນາະ ລຸລ່ວງ ຮອດຈຸດໝາຍປາຍທາງຢ່າງປອດໄພ ພວກເຮົາກໍດີໃຈແລ້ວພີ່ນ້ອງເອີຍ. ມື້ວານນີ້ອອກມາແຕ່ຈັກໂມງຊະ? ວານນີ້ແຕ່ບ້ານບໍ່? ແມ່ນ. ບ້ານກໍປະມານ 9 ໂມງເນາະ. 9 ໂມງ 10 ໂມງນີ້ແຫຼະ ອອກມາ ແຕ່ວ່າເຮົາກໍແວະກິນເຂົ້າກິນນ້ຳ ຖ່າຍຄລິບການເດີນທາງຫັ້ນແຫຼະ ມາຮອດ ປາກຊັນກໍຊ່ວງ 5 ໂມງແລງ. ໂອ້ ມາພີ້ຕໍ່ກໍມັນຄ່ຳນະ. ໂດຍ ກໍເລີຍພັກຢູ່ປາກຊັນບໍ່? ໂດຍ ພັກຢູ່ປາກຊັນ ຕື່ນມາກໍ 8 ໂມງເດີນທາງ. ໂດຍ ສະແດງວ່າ ຈັກໂມງກໍມາກິນ? 5 ໂມງປາຍ. 5 ໂມງ ໄລ່ລະ 9 ຊົ່ວໂມງ. ສະແດງວ່າງ່າຍກໍໃຊ້ເວລາໃນການເດີນທາງມາແຕ່ບ້ານ ສ່ຳວ່າສອງມື້ພຸ້ນແຫຼະເນາະ. ແມ່ນ ສອງມື້. ມື້ແລກກໍຮອດແຕ່ປາກຊັນພີ່ນ້ອງເອີຍ. ແວະ ນັ້ນແຫຼະ ຄືເວົ້າແລ້ວ ແວະກິນເຂົ້າກິນນ້ຳ ແວະອັບເດດ ອັບໂຫຼດຄລິບໃຫ້ ການເດີນທາງເນາະ ຊົມແດ່. ສຳລັບມຸ້ງດີໆເນາະ ກໍອາດຈະຮອດໄວກວ່ານີ້ຢູ່. ໂດຍ ຄັນແບບຕັ້ງມາດີເນາະ. ຕັ້ງແບບວ່າ ອັນນີ້ຕ່າງພັກລົດພັກລາງໄປນຳເນາະ. ແມ່ນ ກັບເຮົາບໍ່ຮູ້ທາງແດ່. ໂດຍ ມັນກໍເລີຍຢ້ານວ່າໄປຜິດໄປຫຍັງແດ່ ເຮົາກໍຕ້ອງອາໄສອິນເຕີເນັດເນາະ. ໂດຍ ນີ້ກໍຍັງຊຸ່ມມາແລ້ວບໍ່? ດີ ອັນນັ້ນນະ ອັນບ່າວຍາວເພິ່ນສົ່ງໃຫ້ ທາງຄຳບ່າວຕຽງເພິ່ນສົ່ງໃຫ້ ແລ້ວກໍກັບຕາມ Google ນັ້ນແຫຼະ. ຖາມ Siri ເພິ່ນ. ໂດຍ ເນາະ ຖາມ Siri ມາວ່າເມືອງລ່ອງແຈ້ງຊີ້ນະ ມັນກໍຂຶ້ນເລີຍນະພີ່ນ້ອງ. ໂອ້ ດີແຕ່ບໍ່ຖືກຕົວະເນາະ. ມັນຖືກຕົວະແລ້ວພໍແຮງ ມື້ນີ້ຢ້ານບໍ່ຮອດນີ້. ທາງຄົນນຳທາງແດ່ຫັ້ນນະ. ຫົນທາງກໍຄືເຫັນນັ້ນແຫຼະພີ່ນ້ອງເອີຍ. ຫົວກໍຈົນອັນນັ້ນໄປພຸ້ນແຫຼະ. ໂອເຄ ໄປ ວ່າມາຮອດແລ້ວເນາະ ທາງອ້າຍໆເພິ່ນກໍໄດ້ ແຕ່ຢາກ ຈະເຂົ້າ ຈະເຂົ້າ. ໂດຍ ໄປຊະ ໄປ ກັບກ່ອນເນາະ ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ. ແຕ່ວ່າສຳລັບຄລິບນີ້ກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເດີພີ່ນ້ອງເດີ. ດຽວຈັ່ງວ່າກັນມື້ອື່ນເນາະ. ເຮືອນທາງຊານເພິ່ນກໍຖືວ່າໄດ້ຫຼາຍເຕີບມື້ນີ້ກໍໄດ້. ໂດຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ອື່ນຈັ່ງວ່າກັນໃໝ່. ໂຊກໝານລ່ຳລວຍເດີ. ໄປກ່ອນ ສະບາຍດີ.